ສະບາຍດີ ມາພໍ້ກັນອີກ. ມື້ນີ້ບົດຮຽນທີ 30 ເນາະ ບົດຮຽນທີ 30 ກໍຊິມາສອນເລື່ອງໄປຕະຫຼາດ ໄປຕະຫຼາດ. Let's go to the market. Let's go to the market. ໄປ ໄປຕະຫຼາດ. ກ່ອນຊິເຂົ້າບົດຮຽນກໍຊິມາກ່ອນເນາະ ກ່ອນຈະມາເຂົ້າໂຮງຮຽນນີ້ກໍມາຮ້ອງເພງໜ້ອຍໜຶ່ງກ່ອນ ຄືທີ່ແລ້ວນີ້ ໃຫ້ສະໝອງມັນເປີດອອກກ່ອນ ເພື່ອຮັບເອົາຄວາມຮູ້ໃໝ່ໆ ສະໝອງເຮົາຈຶ່ງຄ່ອຍຊິຮັບເອົາຄວາມຮູ້ໄດ້ດີຫັ້ນນະ. ໃຫ້ມັນເບີກບານກ່ອນ ເອົາຄວາມຫົວນົວຫົວມ່ວນເຂົ້າມາກ່ອນ ວ່າຊັ້ນໄປ. ມາຮ້ອງເພງກັນເລີຍ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ພາສາອັງກິດກໍຄືມາງ່າຍແທ້ເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ພາສາອັງກິດກໍຄືມາງ່າຍແທ້ເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ຮ້ອງ ພີ່ນ້ອງ ຮ້ອງ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ພາສາອັງກິດຄືມາງ່າຍແທ້ເນາະ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ໂອ້ຍເນາະ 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 ໂອ້ຍເນາະ. ພາສາອັງກິດຄືມາງ່າຍແທ້ເນາະ. ຢ້ຽມ. ເມື່ອຍ. ອັນນີ້ກໍເລີ່ມພາສາອັງກິດຕົວະ ແມ່ນບໍ່ລະ? ພາສາ ສະໝອງເຮົາກໍເປີດອອກ ເປີດອອກ ພໍໄດ້ຫົວໜຶ່ງຫັ້ນນະ ໄດ້ຫົວໜຶ່ງ. ບັດນີ້ກໍຕຽມຮັບເອົາຄວາມຮູ້ໃໝ່ໆເຂົ້າມາ. ເຮົາກໍມາເລີ່ມກັນເລີຍເນາະ. ປະໂຫຍກທຳອິດເນາະ ປະໂຫຍກທຳອິດ. What do you do at the market? What do you do at the market? What ແປວ່າອີ່ຫຍັງ ຫຍັງເນາະ. Do you do, do you do ແປວ່າເຈົ້າຊິເຮັດຫຍັງ ເຮັດຫຍັງ. ອັນນີ້ do ເປັນກິລິຍາ do ແປວ່າເຮົາເປັນຄຳຖາມ. What do you do ເຈົ້າຊິເຮັດຫຍັງທີ່ຕະຫຼາດເນາະ. At the market, at the market ວ່າທີ່ຕະຫຼາດ at ທີ່ the market ຕະຫຼາດ. ເວົ້າລວມກັນເນາະ. What do you do at the market? ມີຄົນເຄາະປະຕູ. ໂດຍ ຖ້າຜູ້ດຽວ ມີຄົນເຄາະປະຕູ. ໂດຍ ໂດຍ ໂອເຄ ໂດຍ. ເມຍຂ້າພະເຈົ້າບອກໃຫ້ໄປຕະຫຼາດດຽວນີ້ ໄປຊື້ຂອງໃຫ້ແດ່ວ່າຊັ້ນ. ເມຍຂ້າພະເຈົ້ານີ້ບອກຕ້ອງໄດ້ໄປດຽວນີ້ເດ້ ດຽວນີ້ ດຽວນີ້ ຄັນບໍ່ໄປນີ້ ຂ້າພະເຈົ້າຕ້ອງໄດ້ໄປ. ຈັ່ງໃດກັບມາ ໂອເຄ ພໍ້ກັນໃໝ່. ຖ້າຜູ້ດຽວ ບໍ່ຕ້ອງໄປໃສ. ໂອເຄ ຈັ່ງໃດກັບມາ. ກັບມາແລ້ວ ໄປຕະຫຼາດຮຽບຮ້ອຍ. ບໍ່ເປັນຫຍັງລະບັດນີ້ ບໍ່ເປັນ ແລະ ບໍ່ເປັນຫຍັງ ໂອເຄແລ້ວ. ຮອດໃສລະບັດນີ້ ບົດຮຽນເຮົານີ້ ຄືຂ້າພະເຈົ້າ ຖ້າເມຍວ່າຕ້ອງໄປເດີພີ່ນ້ອງ ເມຍຊື່ໆເນາະ ໃຜຊິບໍ່ຢ້ານ. ເຂົາເຈົ້າກໍຍັງວ່າ Happy wife, Happy life ແມ່ນບໍ່? Happy wife ແປວ່າ happy ແປວ່າຄວາມສຸກ wife ແປວ່າເມຍ happy wife ແປວ່າເມຍມີຄວາມສຸກ ຊີວິດກໍດີ happy life life ແປວ່າຊີວິດເນາະ life ຊີວິດ happy ແປວ່າຄວາມສຸກ ແມ່ນບໍ່ລະ? Happy wife happy life ຈື່ແມ່ນພີ່ນ້ອງ ຈື່ແມ່ນ ໂອເຄ happy wife happy life ເມຍມີຄວາມສຸກ ຊີວິດກໍມີຄວາມສຸກ. ໂອເຄ ເຮົາມາເຂົ້າບົດຮຽນກັນເລີຍ ຕໍ່ອີກ ຮອດໃສແລ້ວກໍ ເລີ່ມໃໝ່ ເລີ່ມໃໝ່ເນາະ. Let's go to the market. Let's go to the market ໄປຕະຫຼາດ ໄປຕະຫຼາດຫາກໍມາເນາະ. Let's go ແປວ່າໄປ ໄປ to the market ໄປຕະຫຼາດ ໄປຕະຫຼາດ. Let's go ໄປເນາະ ໄປຕະຫຼາດ. What do you do at the market? What do you do at the market? What ອີຫຍັງ ເຮົາຮຽນມາອີຫຍັງ. Do you do ວ່າເຈົ້າເຮັດອີຫຍັງ. Do you do ເຈົ້າເຮັດຫຍັງ ເປັນຄຳຖາມ do ອອກໜ້າເນາະ. Verb ກິລິຍາ A ອອກໜ້າກິລິຍາ be ກິລິຍາ do ກິລິຍາ have ອອກໜ້າເປັນຄຳຖາມ. What do you do at the market? At the market ທີ່ຕະຫຼາດ ເຈົ້າເຮັດຫຍັງທີ່ຕະຫຼາດ? ສອງ ປະໂຫຍກທີສອງ I will buy many items, many items at the market. At the market. I will buy ຂ້ອຍຈະຊື້. I will buy ຂ້ອຍຈະຊື້. Many ຫຼາຍ ຫຼາຍອັນນະ many. Items ຫຼາຍຢ່າງ items ຢ່າງນັ້ນຢ່າງນີ້ items. At the market ທີ່ຕະຫຼາດ. I will buy many items at the market. I will buy ຂ້ອຍຈະຊື້ ຂ້ອຍຈະຊື້. Buy ວ່າຊື້ ຂ້ອຍຈະ. I will ຂ້ອຍຈະ. Buy ຊື້. Many items ຫຼາຍຢ່າງ many items. Many ວ່າຫຼາຍ items ຢ່າງ. At the market ທີ່ຕະຫຼາດ. ປະໂຫຍກທີສາມ We need vegetable. We need vegetable, meat and condiments. Condiments. Condiments ແປວ່າເຄື່ອງປຸງ ແມ່ນຫຍັງນະ ແປ້ງນົວບໍ ເກືອບໍ ຫຍັງ ເຂົາເອີ້ນວ່າ condiments. Condiments ເຄື່ອງປຸງ ພິກໄທ ແມ່ນຫຍັງ ເຂົາເອີ້ນ condiments. But we ພວກເຮົາ we ພວກເຮົາ need ຕ້ອງການເນາະ need ຕ້ອງການ. We need ພວກເຮົາຕ້ອງການ. Vegetable. Vegetable ແປວ່າຜັກ vegetable. ເຂົາຈະບໍ່ອ່ານຕົວ G ມັນບໍ່ມີສຽງບໍ vegetable vegetable. ຄັນເຂົາຈະບໍ່ອ່ານ ຄັນອ່ານຕາມມັນຂຽນວ່າ vegetable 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 ເຂົາຈະບໍ່ອ່ານຈັ່ງຊັ້ນນະ ເຂົາເອີ້ນ vegetable ເຂົາເອີ້ນວ່າຜັກເນາະ vegetable. ຄືເຂົາ ຄືແຕ່ກີ້ຂ້າພະເຈົ້າຕອນຮຽນພາສາອັງກິດຢູ່ໃນສູນອົບພະຍົບເນາະ ປະເທດໄທ ກໍບໍ່ຮູ້ຈັກອ່ານ ກໍອ່ານຈັ່ງຊີ້ແຫຼະ vegetable vegetable vegetable. ບັດມາຮອດອາເມລິກາ ຄ່ອຍຮູ້ຈັກເນາະ ວ່າເຂົາເຈົ້າບໍ່ອ່ານຈັ່ງຊັ້ນເດ້ ຜັກນະ ເຂົາບໍ່ວ່າ vegetable ເດ້ ເຂົາວ່າ vegetable ເນາະ vegetable like vegetable vegetable. We need vegetable. ພວກເຮົາຕ້ອງການ vegetable ຜັກ meat ຊີ້ນ ຊີ້ນເນາະ meat ແລະ and ວ່າແລະ condiments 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 ອ່ານເວົ້າໄວນະເນາະ ຄັນຊ້າໆກໍ condiments condiments condiments. ພວກເຮົາຕ້ອງການ we need vegetable vegetable ຜັກເນາະ vegetable meat ຊີ້ນ and ແລະ condiments condiments ເຄື່ອງປຸງ ເຄື່ອງປຸງ ແປ້ງນົວ ເກືອບໍ ແປ້ງນົວເຮົາກໍຮູ້ອ່ານແລ້ວເນາະ MSG ແປ້ງນົວ ເກືອກໍ salt salt ພວກນັ້ນເປັນ condiments ເຄື່ອງປຸງ. ປະໂຫຍກທີສີ່ What kind of meat is that? kind of meat is that? What kind of meat? ບາງເທື່ອເຂົາເຈົ້າກໍເຫັນຊີ້ນຢູ່ ແຕ່ບໍ່ຮູ້ວ່າຊີ້ນຫຍັງ ຢາກຖາມວ່າຊີ້ນຫຍັງຫັ້ນນະ. ຄົນກໍມັກຖາມເນາະວ່າ ຄົນລາວສ່ວນໃຫຍ່ມັກຖາມວ່າ ຊີ້ນຫຍັງຫັ້ນ ຊີ້ນຫຍັງຫັ້ນນະ. What kind What ວ່າອີ່ຫຍັງແມ່ນບໍ່? Kind ຊະນິດ kind ຊະນິດ ຊີ້ນຊະນິດໃດ ຄວາມລາວແມ່ນບໍ່? ນັ້ນ that ວ່ານັ້ນ that is or is that ແປວ່ານັ້ນແມ່ນ ນັ້ນແມ່ນ ແຕ່ວ່າ is ອອກໜ້າເປັນຄຳຖາມເດ້ ນັ້ນແມ່ນ ວ່ານັ້ນແມ່ນຊີ້ນຊະນິດໃດ ຄັນແປຕາມໂຕນະ ພາສາອັງກິດ ວ່ານັ້ນແມ່ນຊີ້ນຊະນິດຫຍັງ ຫຼືວ່ານັ້ນຊີ້ນຫຍັງ ຄວາມລາວເວົ້າສັ້ນໆງ່າຍໆເນາະ ນັ້ນແມ່ນຊີ້ນຫຍັງ. What kind What ອີ່ຫຍັງ kind ຊະນິດ meat ຊີ້ນ What kind of meat is that? Is that That ວ່ານັ້ນ ວ່ານັ້ນແມ່ນຊີ້ນຫຍັງ ຄວາມລາວ ຊີ້ນຫຍັງຫັ້ນ. What kind of meat is that? ອອກຕາມຂ້າພະເຈົ້າກັນນະ What kind of meat is that? How much is the buffalo meat per kilo? Per kilo ຄວາມລາວກໍຊິຖາມວ່າ ຊີ້ນກິໂລເທົ່າໃດ? ຊີ້ນກິໂລເທົ່າໃດ? ພາສາອັງກິດເວົ້າຈັ່ງຊີ້ How much How much ແປວ່າແພງປານໃດ ລາຄາເທົ່າໃດ? How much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  is the buffalo meat per kilo? ຊີ້ນຄວາຍນີ້ ຊີ້ນຄວາຍຫັ້ນນະ ກິໂລເທົ່າໃດເນາະ? ຊີ້ນ meat ແປວ່າຊີ້ນ buffalo meat Buffalo meat ແປວ່າຊີ້ນຄວາຍ buffalo ແປວ່າຄວາຍ meat ແປວ່າຊີ້ນ ຄັນຊີ້ນດາລາ meat ເນາະ meat ເອົາຄວາຍມາໃສ່ກໍເປັນຊີ້ນຄວາຍເນາະ buffalo meat Buffalo meat ຄັນຊີ້ນງູຊັ້ນນະ snake meat ຊີ້ນໜູຊັ້ນກໍ rat meat right ແມ່ນບໍ່ລະ? ແຕ່ວ່າຕ່າງຕົວໜຶ່ງ ຊີ້ນງົວເຂົາເຈົ້າກໍເອີ້ນ cow meat ແຕ່ວ່າເຂົາເອີ້ນ beef ເຮົາຊິເຫັນຢູ່ beef Beef ເຂົາເຈົ້າເຂົ້າໃຈວ່າເປັນຊີ້ນງົວ beef ຄຳເນາະ ໄປຫາຂໍ້ທີ 5 ຄືເກົ່າເນາະ ປະໂຫຍກທີ 5 How much How much ແປວ່າແພງປານໃດ ຫຼາຍປານໃດ. How much How much is the book? ປຶ້ມລາຄາເທົ່າໃດ? How much is the computer? ຄອມເຈົ້າລາຄາຫຼາຍປານໃດ? How much is your phone? How much is your phone? ແປວ່າໂທລະສັບເຈົ້າລາຄາແພງປານໃດ? ຕົວນີ້ How much is the buffalo meat? ແປວ່າຊີ້ນຄວາຍນີ້ per kilo ກິໂລໜຶ່ງ per kilo ກິໂລໜຶ່ງ per kilo ວ່າຊີ້ນຄວາຍນີ້ລາຄາກິໂລເທົ່າໃດເນາະ? How much is the buffalo meat per kilo? Per kilo ເຂົາຈະຕອບເນາະ buffalo meat ເນາະ buffalo meat is 90,000 ກີບ 90K. 90K ວ່າ 90,000 K ວ່າເຂົາເຈົ້າ ພາສາອັງກິດເຂົາເຈົ້າຫຍໍ້ມາຈາກພັນເນາະ ພັນ. ຄັນວ່າ 10K ກໍເອີ້ນວ່າ 10,000 ເຂົາເຈົ້າເຂົ້າໃຈເນາະ. Buffalo meat is 90K ກີບ per kilo. Buffalo meat ຊີ້ນຄວາຍ is ແມ່ນ is ແມ່ນເນາະ ພາສາລາວແມ່ນ 90,000 ກີບ 90,000 ກີບ 90,000 90,000 90,000 ຂຽນ thousand ກໍໄດ້ ເຮົາບໍ່ໃສ່ K ກໍພັນ ເຮົາກໍຮຽນມາເນາະ ຮຽນເລກ thousand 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 ກີບ. Buffalo meat is 90,000 ກີບ per kilo. ຊີ້ນຄວາຍນີ້ແມ່ນ 90,000 ກີບຕໍ່ກິໂລໜຶ່ງ. ປະໂຫຍກຕໍ່ໄປ Nowadays the buffalo meat is very expensive. Very expensive. Expensive ແປວ່າແພງ ແພງ. Cheap ແປວ່າຖືກ ມັນຂອງຄຳກົງກັນຂ້າມນະ Cheap ແປວ່າຖືກ Expensive ແພງ expensive. Nowadays, nowadays ແປວ່າຊຸມື້ນີ້ nowadays. Now ມັນແປ ຄັນແປວ່າດຽວນີ້ day ແປວ່າມື້ day ແປລວມກັນນະ nowadays, nowadays ແປວ່າຊຸມື້ນີ້ນະ ຊຸມື້ນີ້ຂອງຫຍັງກໍແພງນະ ຊຸມື້ນີ້ ສົມມຸດວ່າຊຸມື້ນີ້ຫຍັງກໍແພງ ວ່າຈັ່ງໃດ? Nowadays everything is expensive. Everything is expensive. Nowadays ຊຸມື້ນີ້ everything ທຸກຢ່າງ everything ທຸກສິ່ງທຸກຢ່າງເນາະ everything is expensive. ຊຸມື້ນີ້ແມ່ນຫຍັງກໍແພງເນາະ ຄັນຢາກວ່ານະ ຊຸມື້ນີ້ຂອງແພງ. Nowadays everything is expensive. Expensive ແພງ. Nowadays ຊຸມື້ນີ້ເນາະ ຊຸມື້ນີ້. The buffalo meat ຊີ້ນຄວາຍເນາະ ຊີ້ນຄວາຍ is ແມ່ນ very expensive, very expensive ເນາະ. 90,000 ກີບກໍຊິແພງເຕີບຢູ່ເນາະ 90,000 ກີບຕໍ່ກິໂລໜຶ່ງ. ຂ້າພະເຈົ້າກໍບໍ່ຮູ້ຄືກັນ ແຕ່ວ່າກໍເດົາໄປຊັ້ນນະ ກໍຄິດວ່າແພງເຕີບຢູ່ເນາະ 90,000 ກີບ. ເພາະວ່າເປັນຫຍັງຄືວ່າເນາະ ຊີ້ນຄວາຍຄືແພງ? ເພາະວ່າຄວາຍເຂົາເຈົ້າເຊົາລ້ຽງເນາະ ເຊົາລ້ຽງຄວາຍຂາຍ ຊີ້ນມັນກໍເລີຍແພງ. ເອົາລົດໄປໄຖນາໝົດເລີຍ ກໍເລີຍເຊົາລ້ຽງຄວາຍນະ ຊີ້ນຄວາຍມັນກໍເລີຍແພງເນາະ. Nowadays ຊຸມື້ນີ້ nowadays the buffalo meat ຊີ້ນຄວາຍ is very expensive. Expensive ແປວ່າແພງ very ຫຼາຍ ແພງຫຼາຍ expensive. Cheap ຖືກ cheap, cheap ຄຳກົງກັນຂ້າມກັບ expensive ເນາະ cheap. ຄັນວ່າເຈົ້າຂີ້ຖີ່ກໍເວົ້າ cheap ໄດ້ຄືກັນນະ ຄວາມພາສາອັງກິດວ່າ you ເຂົາເຈົ້າຂີ້ຖີ່ຫຼາຍນະ you are very cheap, you are very cheap. ບໍ່ແມ່ນແປວ່າເຈົ້າຖືກເດ້ ບໍ່ແມ່ນວ່າເຈົ້າຖືກ. You are very cheap ແປວ່າເຈົ້າມັນຂີ້ຖີ່ຫຼາຍເນາະ you are very cheap ແປເຈົ້າຂີ້ຖີ່ຫຼາຍ. ແຕ່ວ່າ cheap ຕົວນີ້ແປວ່າຖືກເນາະ. ຄຳວ່າເຈົ້າຮັ່ງຊັ້ນ ບໍ່ແມ່ນວ່າ you are very expensive ບໍ່ແມ່ນເດ້ you are very expensive ເຈົ້າຮັ່ງ ບໍ່ແມ່ນເດ້. You are very rich, rich ແມ່ນຮັ່ງເນາະ ຮັ່ງ. ເຂົ້າໃຈເນາະ expensive ແພງ cheap ຖືກ. ແປດ that is beef, that is beef. Sorry ຂໍໂທດ that is beef. Beef ແປວ່າຊີ້ນງົວ or ຫຼື or ຫຼື cow ແປວ່າງົວ cow meat, meat ວ່າຊີ້ນ cow ງົວ ຊີ້ນງົວ. That is beef, that is beef ນັ້ນແມ່ນ that ວ່ານັ້ນ is ແມ່ນ beef, beef ຊີ້ນງົວ. ຫຼືວ່າຄັນບໍ່ຢາກວ່າ beef ກໍວ່າ cow meat ເຂົາເຈົ້າເຂົ້າໃຈ cow meat, cow meat ຊີ້ນງົວ cow ແປວ່າງົວ or ແປວ່າຫຼື ຫຼືເນາະ ເຂົ້າໃຈເນາະ beef or cow meat. We will make buffalo meat salad tonight. We will, we will ພວກເຮົາຈະ make ເຮັດ make buffalo meat salad ແປວ່າລາບຊີ້ນຄວາຍນະ ຄວາມລາວລາບຊີ້ນຄວາຍ ມື້ແລງ ຫຼືວ່າກາງຄືນ. We will make buffalo meat salad tonight. Buffalo meat salad, buffalo meat salad ແປວ່າລາບຊີ້ນຄວາຍ. Papaya salad ຕຳບັກຫຸ່ງ ລາບປາກັບ fish salad ລາບປາ fish salad ລາບຊີ້ນ meat salad ຕຳບັກຫຸ່ງ papaya salad. ສຸດທ້າຍນະ ປະໂຫຍກສຸດທ້າຍ Let's have a good time tonight. Let's have a good time tonight. Let's have a good time ແປວ່າ ມື້ແລງນີ້ເຮົາພາກັນມີຄວາມສຸກກັນເນາະ ມື້ແລງເນາະ. Have a good time ແປວ່າ ມີຄວາມສຸກ ຊຸມແຊວກັນມີຄວາມສຸກນະ. Let's have a good time ມື້ແລງນີ້ຊຸມກັນຄັກໆ. Let's have a good time tonight. Let's have a good, let's have ແປວ່າ ໄປ ພວກເຮົາມີ ຄັນແປຕາມໂຕ ມີເວລາທີ່ດີ good time ເນາະ. Time ວ່າເວລາ good ວ່າດີ time ເວລາ ມື້ແລງເນາະ ກາງຄືນ. ແປຕາມພາສາອັງກິດ ແປວ່າຕາມ ບໍ່ຕາມໂຕນະ ເປັນຄວາມໝາຍ Let's have a good time tonight ແປວ່າ ມື້ແລງນີ້ເຮົາມີຄວາມສຸກກັນ ຊິກິນລາບຊີ້ນກັນ. Let's have a good time tonight. ໂອເຄ ພົບກັນໃໝ່ເທື່ອໜ້າ ສະບາຍດີ.